ສະບາຍດີ, ນ້ອງມີຊື່ວ່າ ພະໄຕ ຈັນທະລັງສີ ມາຈາກສະໂມສອນບ້ານເປ້ ຊ້າງນ້ອຍ. ເກມມື້ວານນີ້ ຮູບເກມໂດຍລວມທີມເຮົາກະດີພໍສົມຄວນ, ແຕ່ກະຜິດພາດຫຼາຍອັນຢູ່ ເພາະວ່າເນື່ອງຈາກວ່າທີມເຮົາກະເສຍປະຕູງ່າຍເກີນໄປ ໃນສາມປະຕູ ແລະ ພວກເຮົາສາມາດກັບມາຄືນເຮັດສີ່ປະຕູໄດ້. ວານນີ້ກະຮູ້ສຶກດີໃຈເນາະ ທີ່ຍິງໄດ້ປະຕູແລກ ແລະ ທີ່ຍິງໄດ້ປະຕູແລກ ແລ້ວກະເປັນປະຕູແລກຂອງທີມຊາດລາວໃນຊຸດນີ້ເນາະ, ກະຄາຍຄວາມກົດດັນໄດ້ຫຼາຍເຕີບເນາະ. ໝູ່ຮ່ວມທີມທຸກຄົນກະຊ່ວຍກັນເລ່ນເນາະ ຈຶ່ງສາມາດໄດ້ປະຕູນີ້. ວານນີ້ກະສຳລັບໂຕນ້ອງກະດີພໍປະມານໜຶ່ງເນາະ, ແຕ່ກະຕ້ອງໄປປັບປຸງແກ້ໄຂເພື່ອໃຫ້ມັນດີຕໍ່ໃນເກມຕໍ່ໄປເນາະ, ເພາະວ່າພວກເຮົາເສຍສາມປະຕູ ແລະ ແຕ່ພວກເຮົາກະກັບມາເຮັດໃນສີ່ປະຕູຄືນໄດ້. ຄິດວ່າກະໃຊ້ແຮງໄປໜ້າຈະເບິດເລີຍເນາະ, ເພາະວ່າເຕະເຕັມ 90 ເລີຍ. ນັດຕໍ່ໄປເຮົາກະຕ້ອງໄປປັບປຸງແກ້ໄຂໃນເກມມື້ວານນີ້ໃຫ້ມັນດີກວ່າເກົ່າເນາະ, ແລ້ວກະຢາກກະຕຸ້ນໝູ່ຮ່ວມທີມໃຫ້ພາກັນຊ່ວຍກັນເລ່ນເນາະ ເພື່ອຮັບໄຊຊະນະ ແລະ ເກັບສາມແຕ້ມເພື່ອຊິເຂົ້າໄປໃນຮອບຕໍ່ໄປໃຫ້ມັນໄດ້. ເສັ້ນທາງກະເລີ່ມຕັ້ງເຕະແຕ່ຍັງນ້ອຍເນາະ, ກະເຕະໄປເຕະມາກະໄດ້ມີໂອກາດມາຄັດທີມຊາດ ແລ້ວກະສາມາດຕິດໄດ້. ຫຼິ້ນໃຫ້ກັບຫຼາຍສະໂມສອນຢູ່ ບໍ່ວ່າຈະເປັນ 26 ແລ້ວກະນ້ຳທາ ມາສເຕີ ແລ້ວກະປັດຈຸບັນແມ່ນສະໂມສອນຊ້າງນ້ອຍ. ກະຝາກແຟນບານເນາະ ຢາກໃຫ້ມາຊົມມາເຊຍທາງໄລຟ໌ສົດຫຼາຍໆເນາະ, ເພາະວ່ານັດໜ້າເປັນນັດທີ່ສຳຄັນຫຼາຍ ເພາະວ່າພວກເຮົາຕ້ອງການສາມແຕ້ມເພື່ອຊິໄດ້ເຂົ້າຮອບຕໍ່ໄປ. ຂອບໃຈ.